ະບາຍດີພີ່ນ້ອງ, ຕອນນີ້ສາວຫ້ອງພາທຸກຄົນມາທ່ຽວ ມາຫຼິ້ນນ້ຳຕົກນ້ຳຕົກອີກແລ້ວ ຢູ່ທີ່ຕາດເຜິ້ງ ຫຼືວ່າໜຶ່ງໃນຕາດຕະຍົກເສືອເນາະ. ມື້ນີ້ກະພາມາເບິ່ງຄວາມສວຍງາມຂອງທຳມະຊາດຂອງຕາດ. ດຽວໃຫ້ເບິ່ງນຳກັນ. ເຊິ່ງເຮົາກໍຍ່າງລົງມາແຕ່ເທິງພຸ້ນແລ້ວ ຢ້ານຍ່າງໄກຫຼາຍເມື່ອຍ ກໍເລີຍບໍ່ຖ່າຍຄລິບ. ຊິມາຖ່າຍແບບປະມານແບບເປັນຣຽວລິຕີໃຫ້ເບິ່ງເດີ. ເວລາສຳລັບຜູ້ໃດທີ່ບໍ່ຢາກຍ່າງຂັ້ນໄດເນາະ ຍ່າງຢູ່ເທິງພຸ້ນ ພຸ້ນ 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 ແລ້ວຍ່າງລົງມາຈົນຮອດນີ້. ຜູ້ໃດຊິຍ່າງບໍ່ໄຫວ ຊິພາມາເບິ່ງ ມາທ່ຽວຕາດແບບຣຽວລິຕີນຳກັນເນາະ. ອ້າຍຄືໄດ້ຍິນວ່າມີອັນນັ້ນແມ່ນບໍ່? ສະບາຍດີອ້າຍ ຄືໄດ້ຍິນວ່າມີ 100 ໂຕບໍ່ ຢູ່ເທິງນີ້? ເພິ່ນບໍ່ໄດ້ມາບໍ່? ອັນເດ ມີເຊືອກຢູ່ນີ້ ມີກິດຈະກຳໂຮຍໂຕລົງຕາດນຳເດ້ທຸກຄົນ. ຖ້າວ່າຜູ້ໃດຢາກມາຫຼິ້ນມາທ່ຽວເນາະ. ແຕ່ວ່າມື້ນີ້ເຮົາມາຢາກວ່າຄ່ຳແດ່ ວ່າຂີ່ລົດຈັກມາ. ທຸກຄົນເອີຍ ໄປຫຼິ້ນໃສກໍຂຶ້ນເກີບໄປອີກແລ້ວນີ້. ນີ້ ເຊິ່ງສຳລັບທາງລົງມາຫັ້ນນະ ເປັນຂັ້ນໄດແນວນີ້ໝົດເນາະ. ເພິ່ນເຮັດຂັ້ນໄດໃຫ້ສະບາຍ ການທີ່ເຮົາຊິມາຫຼິ້ນມາທ່ຽວແນວນີ້ນະ. ປີທຳອິດມາຫັ້ນ ພີ້ບູປ່າກ້ວຍອອກທາງນີ້. ປີທຳອິດຍ່າງມາບູປ່າກ້ວຍອອກມາ ລົງໄປທາງຕາດຫັ້ນ. ແຕ່ວ່າປີນີ້ດອກໄມ້ຄືບໍ່ຫຼາຍປານໃດເນາະ ດອກໄມ້ບໍ່ຢາກຫຼາຍປານໃດພີ່ນ້ອງ. ນີ້ ເຂົາເຈົ້າເຮັດໝ່ອງໃຫ້ຖ່າຍຮູບນຳ. ໂອ້ຍ ພີ່ນ້ອງ ນີ້ ຜູ້ໃດຢາກມາຫຼິ້ນມາທ່ຽວເດີ ມາຮອດປາກຊ່ອງແລ້ວຢ່າລືມມາຕາດຕະຍົກເສືອ ຢູ່ບ້ານຕະຍົກເສືອ ເມືອງປາກຊ່ອງ ປາກຊ່ອງ ແຂວງຈຳປາສັກ ເມືອງປາກຊ່ອງ ເມືອງຫ້ວຍກອງເນາະ ແຂວງຈຳປາສັກພີ່ນ້ອງ. ນີ້ ງາມບໍ່? ງາມອີ່ຫຼີ. ທ້າຍປີ 2025 ພີ່ນ້ອງ. ໄປເບິ່ງບັນຍາກາດນຳກັນເນາະ ຊຶມຊັບບັນຍາກາດໄປພ້ອມໆກັນເດີພີ່ນ້ອງເດີ. ດຽວໃຫ້ເບິ່ງຫຼາຍໆບ່ອນຫຼາຍໆມຸມເນາະ. ໄປເບິ່ງມຸມນີ້ອີກ. ອັນນີ້ແມ່ນລໍ້ເພື່ອເດີ ສຳລັບຜູ້ໃດທີ່ຍ່າງລົງມາບໍ່ໄຫວ. ຖ່າຍຄລິບໃຫ້ເບິ່ງເດີທຸກຄົນເດີ. ຊິຖ່າຍແບບໃຫ້ເບິ່ງພາບຈັ່ງຊີ້ເອົາຊະ. ສຳລັບຄົນທີ່ເຂົາເຈົ້າ ໂອ້ ຂ້ອຍລົງມາບໍ່ໄດ້ ຂ້ອຍເຈັບເຂົ່າເຈັບຂາວ່າຊັ້ນ. ນີ້ ສາວຫ້ອງເສຍສະຫຼະຍ່າງມາເພື່ອເຮັດວິດີໂອນີ້ມາເພື່ອໂດຍສະເພາະເດີ. ໂອ້ຍ ງາມເດ້. ໂອ້ຍ ພີ່ນ້ອງເອີຍ ຈະແມ່ນເພິ່ນງາມ. ທຳມະຊາດເມືອງລາວ ນີ້ແຫຼະທຳມະຊາດເມືອງລາວເຮົາພີ່ນ້ອງ ງາມແທ້ໆ. ໂອ້ ເຢັນເດ້. ອັນນີ້ແມ່ນຕູບ ແນມເບິ່ງຄ້າຍໆຟິວຕາດເຍືອງ ແຕ່ເປັນຕາດຕະຍົກເສືອ. ຈະແມ່ນງາມພີ່ນ້ອງ. ເບິ່ງບັນຍາກາດນຳກັນ ສາວຫ້ອງໃຫ້ເບິ່ງບັນຍາກາດ ງາມເນາະ. ຊຶມຊັບເອົາໄປພ້ອມໆກັນເດີພີ່ນ້ອງເດີ. ມາສາລານີ້ ມາຖ່າຍຮູບຢູ່ນີ້ ນີ້ ປຶບ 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 ປຶບ. ອັນນີ້ດອກທຽນປ່າພີ່ນ້ອງ ສີບົວໆ ເຂົາເອີ້ນວ່າດອກທຽນພູ ດອກທຽນພູພີ່ນ້ອງ. ເດ້ ສຳລັບເຂົາເຈົ້າປ້ອງກັນການທີ່ວ່າບໍ່ໃຫ້ຄົນຢຽບດອກໄມ້ ຢ້ານມັນຕາຍຫັ້ນນະ ເຂົາເຈົ້າຢ້ານມັນດັບ ແມ່ນເຂົາເຈົ້າໃສ່ ອີ່ຫຍັງເກາະ ຖານໄມ້ໃຫ້ເຮົາໄປຍ່າງ. ໜຶ່ງມາເພື່ອບໍ່ໃຫ້ທຳລາຍດອກໄມ້ ສອງມາເພື່ອບໍ່ໃຫ້ນັກທ່ອງທ່ຽວເກີດອຸບັດຕິເຫດເນາະ. ງາມບໍ່ພີ່ນ້ອງ? ແລະສຳລັບວ່າຢູ່ທີ່ຕາດນີ້ນະ ກໍເພິ່ນຊິເອີ້ນວ່າຕາດເຜິ້ງພີ່ນ້ອງ ຕາມໄດ້ອ່ານມາເນາະ ແຕ່ກີ້ຫັ້ນນະ ອ່ານມາ ເພິ່ນກໍວ່າ ເຫັນບໍ່ພີ່ນ້ອງ ສັງເກດເຫັນຢູ່ຫັ້ນບໍ່? ດຽວສາວຫ້ອງຂໍອະນຸຍາດຊູມໃຫ້ເບິ່ງເດີ. ຊູມໃຫ້ເບິ່ງ ນີ້ ຢູ່ບ່ອນນີ້ເຫັນບໍ່? ມັນຊິເປັນແບບວ່າເປັນຄືຮັງເຜິ້ງພີ່ນ້ອງ ກໍເລີຍເປັນທີ່ມາຂອງຄຳວ່າຕາດເຜິ້ງ. ນີ້ແມ່ນຕາດເຜິ້ງພີ່ນ້ອງ ໜຶ່ງໃນນ້ຳຕົກຕາດຕະຍົກເສືອເດ້. ກິດຈະກຳໂຮຍໂຕຢູ່ຫັ້ນ ໂອ້ ຢາກມາໂຮຍເດ້ເນາະ ແຕ່ວ່າທາງມາກໍຍາກພິລຶກ ມັນມາສອງທາງພີ່ນ້ອງ. ສາວຫ້ອງມາທຳອິດຫັ້ນແມ່ນມາທາງອັນນັ້ນ ມັນຊິມີສອງທາງ. ອຸ້ຍ ງາມເດ້. ທຳອິດແມ່ນມັນລ້ຽວຊ້າຍ ແລ້ວມັນຊິມີລ້ຽວຂວາ ເຮົາຂີ່ມາທາງປ້າຍທາງໃຫຍ່ຫັ້ນ ມັນເປັນທາງແຍກເນາະທຸກຄົນເນາະ. ແລ້ວມັນຊິມີທາງເຂົ້າ ຂຽນວ່າທາງເຂົ້າຕາດຕະຍົກເສືອ 4.2 ກິໂລແມັດ ບໍ່ແມ່ນ ເພິ່ນຂຽນຂີ້ຕົວະ. ເພິ່ນຂຽນຈັກຂີ້ຕົວະ ຫຼືບໍ່ແມ່ນຄວາມຈິງ. ເຮົາຂີ່ມາໄກແຮງ ມັນຊິຜ່ານຕາດຄູ່ ຜ່ານຕາດດ່ຽວ ແລ້ວຈຶ່ງມາຮອດຕາດຕະຍົກເສືອ. ແຕ່ວ່າຄັນມາທາງສາວຫ້ອງພາມາແຕ່ລະປີ ຕາມຄລິບຕາມວລັອກຫັ້ນ ແມ່ນມາຮອດຕາດນີ້ເລີຍໂລດໃດ໋. ງາມພີ່ນ້ອງເອີຍ. ໂອ້ຍ ງາມເດ້ນີ້ ທາງນີ້ທຸກຄົນ. ນີ້ແມ່ນບ່ອນທີ່ເຮົາມາເດີ ນີ້ໃສ່ເບິ່ງ ຄືບ່ອນທີ່ເຮົາມາຢູ່ເທິງພຸ້ນ ພຸ້ນ ພຸ້ນ. ເອົາ ເອົາບໍ່? ມານຳສາວໂສພາພີ່ນ້ອງ. ບໍ່ຜ່ານບໍ່? ອ້າວ ມາເບິ່ງຈຸດຊົມວິວຢູ່ນີ້ອີກ ມີຫຼາຍຈຸດຊົມວິວນະພີ່ນ້ອງ. ໂອ້ ສວຍງາມ. ຊຶມຊັບບັນຍາກາດທຳມະຊາດ. ໃຜທີ່ບໍ່ມີໂອກາດມາທ່ຽວເມືອງລາວເດີພີ່ນ້ອງເດີ ມາທ່ຽວນຳກັນ ສະຫອງພາທ່ຽວ. ງາມເນາະ ໂອ້ ສຸດຍອດເລີຍ. ໄປ ດຽວພາລົງໄປເບິ່ງຢູ່ລຸ່ມ. ມາ ດຽວພາໄປເບິ່ງຢູ່ລຸ່ມ. ມື້ນີ້ຍັງມາຄ່ຳແດ່ ກໍເລີຍວ່ານັກທ່ອງທ່ຽວບໍ່ຫຼາຍປານໃດ. ຄັນວ່າມາເວັນກວ່ານີ້ແມ່ນນັກທ່ອງທ່ຽວຊິຫຼາຍ. ເຂົາຈະມາຖ່າຍຮູບພີ່ນ້ອງ ໃຜມາກໍຢ່າລືມມາຖ່າຍຮູບເນາະ. ງາມ. ໂອເຄ ໄດ້ແລ້ວ ໄປເລີຍ. ດຽວພາຍ່າງລົງລຸ່ມພຸ້ນບັດນີ້ ໄປປຽກນຳກັນ. ໂອ້ ຂາບໍ່ມີແຮງເດີ ຮູ້ສຶກເປັນລອຍໆເລີຍ. ໂອ້ ໂອ້ ມາທ່ຽວນຳກັນພີ່ນ້ອງ. ສຳລັບຜູ້ໃດທີ່ຢາກເບິ່ງຄລິບມາທ່ຽວ ຜູ້ໃດຢາກມີໂອກາດມາທ່ຽວກໍມາເດີ. ທາງໄປທາງມາກໍຊິວ່າຍາກຫຼາຍກໍບໍ່ຍາກ ມັນກໍສະດວກສະບາຍຢູ່. ນີ້ກົກດອກໄມ້ຍັງຢູ່ນີ້ຢູ່. ໂອ້ ຢູ່ນີ້ແຮງງາມ. ວ້າ ພີ່ນ້ອງ ຢູ່ນີ້ແຮງງາມ. ຕາດຕະຍຶກເສືອພີ່ນ້ອງ ຕາດເຜິ້ງ ງາມແຮງເດີ. ນ້ຳຕົກກັບສະຫອງ ໃຜງາມກວ່າກັນ? ໂອ້ຍ ພີ່ນ້ອງ ງາມ ງາມແຮງ ງາມອີ່ຫຼີອີ່ຫຼໍ ງາມແບບປານໃນຮູບແຕ້ມໂລດນະພີ່ນ້ອງ. ແຕ່ກີ້ລົງນ້ຳພຸ້ນຍັງໄດ້ເດ້ ເຂົາຕັນໄວ້ ເຂົາບໍ່ໃຫ້ລົງ. ມາເບິ່ງໃກ້ໆ ນ້ຳຕົກແຮງງາມພີ່ນ້ອງ. ເຂົາເຮັດອັນນີ້ໃຫ້ຍ່າງສະບາຍ ແຕ່ວ່າກໍຢ້ານມື່ນຢູ່ເດີ. ອັນນີ້ກໍເປັນນ້ຳ ເປັນຄືເປື້ອນແທ້. ວ້າວ ມາ ມາ ມາຮັບເອເນີຈີດີໆນຳກັນ. ເພິ່ນຍັງຊື່ນຢູ່ເດ້ນີ້ທຸກຄົນ. ນີ້ ດອກອັນນີ້ເພິ່ນຍັງຊື່ນຢູ່ເດີ. ສະແດງວ່າເພິ່ນຫາກະຊິບານເດ້ນີ້. ນີ້ຍັງຊື່ນທຸກໆດອກເລີຍ. ເພິ່ນຍັງຊື່ນໝົດທຸກດອກທຸກຄົນ. ເຂົາຈະເອີ້ນວ່າດອກທຽນປ່າ. ໂອ້ຍ ງາມເດ້. ດອກທຽນພູ ດອກທຽນພູ ງາມເນາະ. ໄປເບິ່ງນຳກັນ. ນ້ຳຕົກ ດອກໄມ້ສີຂຽວ ສີມ່ວງ. ອຸ້ຍ ເບື້ອງນີ້ແຮງງາມ. ມາເອົາເອເນີຈີທຸກຄົນ ມາເອົາພະລັງງານ ມາເອົາພະລັງງານທຳມະຊາດມື້ນີ້. ສຳລັບຢູ່ນີ້ກ້ອນຫີນນີ້ແມ່ນບ່ອນຊິກເນເຈີເພິ່ນເດີ. ຜູ້ໃດຢາກມາຖ່າຍຄລິບຢູ່ນີ້ ບ່ອນກ້ອນຫີນກ້ອນນີ້ ມາຢືນຢູ່ນີ້ເດ້. ອັນນີ້ ງາມບໍ່? ແຕ່ວ່ານ້ຳບໍ່ຫຼາຍປານໃດລະທຸກຄົນ. ນ້ຳເພິ່ນຍັງບໍ່ຫຼາຍປານໃດ. ຍາມຝົນຫັ້ນນ້ຳຫຼາຍ ແຕ່ວ່າຊ່ວງນີ້ນ້ຳເລີ່ມເບິດໄປນຳລະ. ຄັກເນາະ. ກໍຊິປະມານນີ້ທຸກຄົນເອີຍ. ສະຫອງພາທ່ຽວ ພາເບິ່ງບັນຍາກາດປະມານນີ້ເດີ. ຄັນວ່າຜູ້ໃດມີໂອກາດໄດ້ມາ ກໍຢ່າລືມມາແວ່ມາຫຼິ້ນມາທ່ຽວ ມາເບິ່ງດອກໄມ້ນຳກັນ ກຳລັງເພິ່ນບານງາມ. ເຈີກັນໃໝ່ມື້ໜ້າ ຄລິບໜ້າພີ່ນ້ອງ. ສຳລັບມື້ນີ້ສະຫອງຂໍໂຕພາທ່ຽວສ່ຳນີ້ກ່ອນເດີ. ຖ່າຍຮູບກ່ອນ. ບາຍບາຍ.